ມື້ຝົນຕົກມື້ນີ້ ໜໍ່ໄມ້ກໍນີ້ແຫຼະ ຫາແຖວສວນນີ້ເລີຍນີ້. ເຮົາບໍ່ໄດ້ຢູ່ໃນສວນພໍ່ເຖົ້ານິຕາດອກມື້ນີ້ ມານີ້ສວນໃກ້ໆສວນພໍ່ເຖົ້າ ແລະ ສວນພີ່ນ້ອງທຸກຄົນ ຊິມາແກງໜໍ່ໄມ້ກິນຢູ່ນີ້. ຝົນກໍຕົກຊ້ຳທຸກຄົນເອີຍ. ເບິ່ງພຸ້ນ ເພິ່ນປູກຜັກງາມໆ ສວນສາວນາງນີ້ ຜັກເພິ່ນຕາສະອອນແທ້. ເຮົາຊິແກງໜໍ່ໄມ້ມື້ນີ້ ມາແກະໜໍ່ໄມ້ ຂັ້ນຕອນຕົ້ມແລ້ວຈ້າ. ຈັກຊົ່ວໂມງເດ້ຊິໄດ້ກິນນີ້ ເພື່ອມັນຈືດ. ທາງໃດຂຸດຈິລໍໃສ່ແກງໜໍ່ໄມ້ ອີຫຼ້ອຍຂຸດຈິລໍ. ປາຕິໂທ ໄດ້ບໍ່? ຢູ່ໃສຈິລໍນະ? ໂອ້ຍ ຜູ້ສາວຂຸດຈິລໍບໍ່ນີ້ບໍ່? ໄດ້ບໍ່ຈິລໍນະ? ເອີຍ ງາມເດ້ ຖ້າຊິສຸບນະເນາະ. ພຸ້ນ ພຸ້ນ ຂຸດຈິລໍບໍ່? ໂອ້ຍ ຂຸດ ຂຸດ. ຂຸດຈິລໍບໍ່? ອາຍະນິຕາ ຮະ? ຕາເອີຍ ຕາ ຈະໄປຂຸດຈິລໍບໍ່? ໄດ້ບໍ່? ໂອ້ຍ ອຸປະກອນ ເຄື່ອງປະກອບແກງໜໍ່ໄມ້ຂອງເຮົາ ໂອ້ຍ. ຝົນກໍຕົກພໍຝົນ. ອີຫຍັງອັນນີ້? ນ້ອງຕື່ນແລ້ວ ກວຍນ້ອງແດ່. ບັນຍາກາດຝົນຕົກ ເປັນຕາຟັງຊື່ໆເລີຍ. ບັນຍາກາດຝົນຕົກ ເຂົ້ານາໄປກິນແກງໃໝ່ກັນ. ເອົາເບິ່ງນີ້ເປັນຕາແຊບແທ້ໆ ແກງໃໝ່. ໂອ້ຍ ໃສ່ທັງຫອຍທັງອັນນັ້ນ ບວບໝາກບຽບ ໄດ້ບໍ່? ເປັນຕາແຊບສຸດໆ. ອັນນີ້ໃຫ້ແມ່ນຳ. ເປັນຈັ່ງໃດ? ຈາງບໍ່ ຫຼືເຄັມ? ເຄັມບໍ່ຈັກ. ພໍດີ ພໍດີບໍ່? ຍັງບໍ່ພໍ ຍັງຕື່ມ. ໃສ່ແລ້ວຜັກຂະແຍງ ໃສ່ແລ້ວ ຕັກໃຫ້ອັນລະໜ້ອຍກ່ອນ ລາວບໍ່ກິນຜັກຄະ ມີແຕ່ຖິ້ມຜັກຄະລົງແລ້ວ ແລ້ວເລີຍ. ໃຫ້ພົດອີກກ່ອນບໍ່ບາດໜຶ່ງ? ໃຫ້ໝາກບວບສຸກກ່ອນ. ມັນຍັງບໍ່ສຸກ. ຝົນກະຕົກນີ້ ວ່າຊິຂຸດຈິລໍ ບໍ່ໄດ້ຈິລໍຊ້ຳມື້ນີ້ ຝົນຕົກລັດທາງ. ຈົນໝົດ ໝົດ. ອັນນີ້ຖ້ວຍທີສອງແລ້ວເດີນີ້ເດີ ແລ້ວກໍຊິໄດ້ຖ່າຍ. ຕັດເມືອກະໃຫ້ສະໂລະ. ໄປຈາກໄປເດີ ບາຍບາຍ ໄປເລີຍເດີ ຝາກໄປຫາເຂົ້າກ່ອນເດີ. ນຳເດ້ ສວນຜັກແມ່ນ້ຳທິບພຸ້ນ ເບິ່ງ ການກະເສດເພິ່ນ. ປູກຢູ່ພຸ້ນ ຈະເປັນນັກຮຽນກັນລົງເລີຍ. ຢູ່ໃສ? ວ່າຢູ່ເທິງເບື້ອງ. ມັດເມືອແຕ່ພີ້ເລີຍບໍ່? ມັດເມືອແຕ່ພີ້ເລີຍ. ເຮັດເປັນມັດເປັນມັດເນາະ. ເບິ່ງນີ້ ຜັກຫອມປ້ອມກຳລັງຂຶ້ນ ກຳລັງງາມ. ເບິ່ງພຸ້ນເພິ່ນ ຜັກຫຍັງຊະ ສອງສາມນານ ຫຍ້າບໍ່? ເບ້ຍໝາກເຜັດ. ອັນນັ້ນພຸ້ນເດ້ ເປັນໝາກເຜັດ. ອັນນັ້ນເປັນຄາງໝາກຖົ່ວເພິ່ນ. ໝາກຖົ່ວປີນີ້ຄືບໍ່ໄດ້ຂາຍເນາະ? ບໍ່ເປັນເລີຍ. ຫັ້ນເດ້ ປີນີ້ມັນເປັນແນວໃດຄືບໍ່ເປັນ? ຝົນຫຼາຍໂພດ. ເບິ່ງນີ້ ງາມເດ້ຜັກ. ບໍ່ໄດ້ຫຼົກບໍ່? ຕັດເອົາ. ຄິດວ່າຫຼົກ. ເອົາການີ້ ມາແລ້ວ ເອົາກາມາແລ້ວ. ເບິ່ງຜັກຊາວນາງ ນີ້ຜັກບົວລະພາເພິ່ນງາມໆ ທຸກຄົນ. ຜູ້ ເບິ່ງຜູ້ ຜັກບົວລະພາເພິ່ນນະ ປີໜຶ່ງແລ້ວເນາະ. ບໍ່ ປີໜຶ່ງແລ້ວບໍ່ ຜັກບົວລະພານີ້? ນິຕານອນແລ້ວ ເອື້ອຍນິຕາ. ຢ່າປາກເອື້ອຍນອນເດີ. ຫຼັບແລ້ວ ນິຕາຫຼັບແລ້ວ ເມື່ອຍຫຼິ້ນແລ້ວກໍນອນ. ງາມ ແຕ່ວ່າຝົນຕົກກ່ອນທຸກຄົນ ຝົນຕົກລັດ ປູ້ນ. ທາງນັ້ນຈະເປັນສວນພໍ່ເຖົ້ານິຕາ. ນິຕາ ຕາ ເບິ່ງນີ້ ນິຕາມາແຕ່ໃສ? ງາມເດ້ສີສົບນະ. ເອີຍ ເບິ່ງງາມເດ້ ເບິ່ງງາມບໍ່? ຕາມາແຕ່ໃສ? ຮະ? ຕາມາແຕ່ໃສນີ້? ກະກັບ ກັບ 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 ໄປຂຸດຈິລໍໄດ້ຫຼາຍເຕີບເຕັມທ້ອງ. ກິນກະອີ່ມ ຈິລໍກະໄດ້ ກະເມືອເຮັດອາຫານແລງ ແຈ່ວຈິລໍ ມື້ນີ້ລວກຜັກພໍເນາະ. ຕາເອີຍ ນີ້ ອັນນີ້ໝົກ ມາແຕ່ໃສ? ເຈົ້າມາແຕ່ໃສ? ມາແຕ່ສວນເອື້ອຍທິບ. ໄປເຮັດຫຍັງສວນເອື້ອຍທິບ? ຂຸດຈິລໍບໍ? ຂຸດຈິລໍສວນເອື້ອຍທິບບໍ? ນີ້ບັນຍາກາດຍາມແລງ. ນີ້ຄືສວນມັນ ສວນແຊມຕ່າງໆ. ໄປຂຸດຈິລໍບໍ? ໂອ້ ໄປຂຸດຈິລໍສວນເອື້ອຍທິບບໍ? ນິຕາໄປຂຸດຈິລໍສວນເອື້ອຍທິບເນາະ ມື້ນີ້ເນາະ. ມ່ວນບໍ? ມ່ວນ. ມື້ອື່ນໄປອີກບໍ? ມື້ອື່ນໄປອີກ. ມື້ອື່ນໄປອີກ. ມື້ອື່ນໄປອີກ ນິຕາວ່າ ຈິລໍ ມື້ອື່ນໄປອີກ. ມ່ວນຫຼາຍ. ນີ້ກໍເປື້ອນໆ ຝົນຕົກ. ຄ່ອຍໄດ້ ຄ່ອຍໄດ້ ຄ່ອຍໄດ້. ເຈັບ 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 ເຈັບ. ມີແຕ່ບັກອ້າຍເມືອນຳເຂົາ. ຮອດທາງຍ່າງແລ້ວ. ປຶບ ໄປກັນເລີຍພຸ້ນ. ເສັ້ນທາງໄປ ໂອ້ຍ ດຽວມື້ນີ້ເສັ້ນທາງເມືອງນອງ.